ກໍມີ. ສະແດງວ່າລາວເປັນແມ່ຮ້າງ ມີລູກ. ລູກລາວເສຍແລ້ວ. ຈະບໍ່ມີຈັກຄົນບໍ່ລູກລາວນັ້ນ? ແອມບໍ່? ຮະ? ເພັດ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ພົບພໍ້ກັນເນາະ ຢູ່ທີ່ເຮືອນນ້ອງຫົວອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເຂົ້າມາລອບນີ້ກະ ໂອ້ ພີ່ນ້ອງເອີຍເນາະ ເຫັນແມ່ຄ້າເພິ່ນມາຂາຍອີ່ຫຍັງບຸພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນພີ່ນ້ອງວ່າເປັນຫຍັງເນາະ ຢູ່ທີ່ບ້ານນ້ອງຫົວນີ້ແຫຼະພີ່ນ້ອງເອີຍ ພີ່ນ້ອງເອີຍເນາະ. ໂອ້ ສະບາຍດີ. ສະບາຍດີ. ໂດຍ ສະບາຍດີເດີ. ໂອ້ ແມ່ຄ້າມາຂາຍຫຍັງອັນນີ້? ມາຂາຍເຂົ້າປຽກສອງເອື້ອຍນ້ອງເດີ. ຂາຍເຂົ້າປຽກສອງ ເອື້ອຍນ້ອງ. ສອງເອື້ອຍນ້ອງ. ໂດຍ. ສັ່ງມາແຕ່ໃສນີ້ນ້ອງ? ສັ່ງມາຈາກເອື້ອຍຈາກເມືອງພີນ ເອື້ອຍລັດສະໝີ. ມາແຕ່ເມືອງພີນພຸ້ນນະອັນນີ້? ໂດຍ. ເຂົ້າປຽກກັບເສັ້ນເຝີເດີ. ມີສອງສູດ. ອັນນີ້ເຝີບໍ່ນ້ອງ? ໂດຍ. ເຝີ ແລ້ວກະອັນນີ້ ເຂົ້າປຽກ. ອັນນີ້ເຂົ້າປຽກ ມີສອງສູດ. ໂດຍ. ກິນບໍ່? ກິນ. ເອົາ ຂໍອະນຸຍາດແດ່ເນາະ. ຖົງເທົ່າໃດນີ້ນ້ອງ? ຖົງລະ 20,000. ຖົງລະ 20,000. ຂາຍຢູ່ໃນເຟສຖົງລະ 19 ເຂົ້າມາບ້ານມັນໄກໂພດ ເລີຍຂາຍ. ເຈົ້າຢູ່ບ້ານໃດ? ແກ້ງຈອງ. ເຈົ້າຢູ່ບ້ານແກ້ງຈອງພຸ້ນ? ໂດຍ. ອໍ ມາສົ່ງໃຫ້ໝູ່ສາມຖົງ ເຂົາມາສົ່ງ. ພີ່ນ້ອງເອີຍເນາະ. ແຊບຢູ່ບໍ່ນີ້? ແຊບ. ກໍຄືເຂົາເຈົ້າມີຄົບເຄື່ອງແລ້ວເນາະ ຢູ່ນີ້ເນາະ. ໂດຍ. ມີ ອັນນີ້ຄືກະທຽມບໍ່ເນາະ? ກະທຽມຈຽວ. ໂດຍ. ແລ້ວກໍບັກພິກ ແລ້ວກໍອີ່ຫຍັງອັນນີ້? ພິກເກືອຂອງມັນ. ພິກເກືອ ຕ້ອງໄປລວກເນາະ. ໂດຍ. ໄປລວກກິນ. ໄປລອງເບິ່ງດູຫົວ ໄປຕົ້ມນ້ຳກ່ອນກໍໄດ້ໄປ. ເອົາ ອ້າຍຊິລອງຊີມເບິ່ງນີ້. ກິນບໍ່ ໄອ້ບຸດ ບຸດສະບາ ພີ່ນ້ອງເອີຍເນາະ ນ້ອງບຸດສະບາ. ພີ່ນ້ອງເອີຍເນາະ ຂໍອະນຸຍາດແດ່ນ້ອງເນາະ ດຽວໃຫ້ນ້ອງຫົວເພິ່ນໄປຕົ້ມນ້ຳເບິ່ງກ່ອນເນາະ. ກໍຄືເຈົ້າຂາຍແຕ່ດົນແລ້ວບໍ່? ຂາຍຫາກະໄດ້ແບບ 2 ເດືອນນີ້ແຫຼະ ປະມານ 2 ເດືອນ. ຂາຍດີຢູ່ບໍ່ນ້ອງ? ຂາຍດີຢູ່. ກີ້ນີ້ກໍໝົດໄປ 20 ຖົງແລ້ວ. ໂອ້ ສະແດງວ່າແຊບ. ໂດຍ. ສົ່ງຮອດບ້ານໃດ? ສົ່ງແບບໃກ້ໝູ່ຫັ້ນແຫຼະ ສົ່ງຕາມຮ້ານ ສົ່ງຍ່ອຍໃຫ້ເຂົາ. ສູງສຸດຈະໄປໄກຮອດບ້ານໃດ? ບໍ່ຮອດ ໃກ້ໆນີ້ແຫຼະ ແຖວບ້ານແກ້ງທອງລົງໄປແຫຼະ ກໍມີຄົນຊື້ແບບເອື້ອຍຢູ່ບ້ານແກ້ງຈອງຄືກັນ ຮ້ານຢູ່ໃຫຍ່ໆນະ ກໍເອົາຊື້ນຳກັນ. ອໍ ກໍຄືແບບເຂົາເຈົ້າຊື້ສຳເລັດເລີຍເນາະ. ໂດຍ. ເວລາກໍລູກຄ້າສັ່ງກໍຄືແບບມັນຊິງ່າຍຫັ້ນນະພີ່ນ້ອງເນາະ ເພາະວ່າເຂົາເຈົ້າແພັກເປັນຖົງແບບນີ້ໃຫ້ແລ້ວເນາະ ມີແຕ່ແກະອອກມາລວກ ແລ້ວກໍເອົາໃສ່ຖ້ວຍໃຫ້ລູກຄ້າໄປເລີຍເນາະ. ໂດຍ. ຄືຊິແຊບຢູ່ດອກພີ່ນ້ອງເອີຍເນາະ. ໂດຍ. ເອົາເດີ ສະເພາະຄົນສາຍຕີ 1 ໂມງ 2 ໂມງໄດ້ເດີ. ໂອ້ ແມ່ນບໍ່? ສົ່ງໄດ້ເບິດບໍ່? ແມ່ນ ສົ່ງໄດ້ໝົດ. ອໍ 1 ໂມງ 2 ໂມງກິນ. ຄົນທີ່ວ່າມັກກິນເນາະ ແບບວ່າ ໂດຍ. ຫິວເຂົ້າຊະ ວ່າຊັ້ນຊະພີ່ນ້ອງ ຫິວເຂົ້າກາງຄ່ຳກາງຄືນ ຫຼືວ່າຂີ້ຄ້ານອອກໄປ ໄປຊື້ ໄປຊື້ເນາະ ສັ່ງເຈົ້າໄດ້ເນາະ. ໂດຍ. ໂອ້ ອັນນີ້ເພິ່ນເບີໂທຕິດຕໍ່ເພິ່ນເນາະ ເຈົ້າຂອງນັ້ນ. ຕິດຕໍ່ເຈົ້າຂອງຂອງເອື້ອຍລັດສະໝີ ເຈົ້າຂອງສູດນີ້ ເຈົ້າຂອງແບຣນເຝີຂອງເຂົ້າປຽກນີ້. ຂ້ອຍຄືເຄີຍເຫັນ ຄືເຄີຍເຫັນໂຕແທນໃຜເດ້ເນາະ ຢູ່ແຖວສະຫວັນ ເພິ່ນຮັບຂອງນີ້ແຫຼະ ຄືວ່າສອງເອື້ອຍນ້ອງນີ້ແຫຼະ ໄດ້ຍິນຄ່າວໆຢູ່ນະເນາະ. ໂຕແທນເພິ່ນຄືຊິຫຼາຍເຕີບຢູ່ເຂົາວ່າ. ໂດຍ. ເພາະວ່າເພິ່ນເຮັດສຳເລັດຮູບກໍໜ້າຊິແຊບຢູ່ເນາະ. ຫາກໍອອກມາໃໝ່ໆນີ້. ອັນນີ້ໃດ ຫາກໍອອກມາ ແບຣນເຈົ້າຂອງເອື້ອຍລັດສະໝີນີ້ ຫາກໍອອກມາໃໝ່ໆ. ເຈົ້າໄປຕິດຕໍ່ກັບເພິ່ນໄດ້ຈັ່ງໃດນ້ອງ? ຮູ້ຕາມເຟສ ສັ່ງເສື້ອສັ່ງອີ່ຫຍັງນີ້ແຫຼະ ແບບພໍລາວອອກແບຣນແລ້ວ ຢາກເປັນຕົວແທນຂອງລາວ. ກໍເລີຍໄດ້ເຂົ້າປຽກ ແລ້ວກະເຝີມາຂາຍບັດນີ້ເນາະ. ໂດຍ. ແບບວ່າເພິ່ນ ສົມມຸດວ່າເຈົ້າສັ່ງປະມານ 50-60 ນີ້ ເພິ່ນໃຫ້ເທົ່າໃດ? 50-60 ຊອງແບບນີ້ນະ. ໃຫ້ແບບລາຄາມັນລົງ ແບບເຂົາປັບລົງ ປັບລົງ ແບບມັນຍ່ອຍໆໄປ ແບບເອົາປະມານ 10 ຖົງກໍລາຄາ 16,000. ອໍ ພໍເອົາປະມານຫ້າຖົງກໍ 19,000 ພໍຊື້ຫຼາຍມັນກໍຫຼາຍ ແບບ ຊື້ຫຼາຍກໍລົດຫຼາຍ. ໂດຍ ລົດຫຼາຍ. ເອີ ພີ່ນ້ອງເອີຍເນາະ ກໍໄດ້ກຳໄລຢູ່ດອກເນາະ. ໄດ້ຢູ່. ຄືແບບນ້ອງເພິ່ນ ແບບວ່າຕົ້ນທຶນເພິ່ນຮັບມາ 16 ຊະ 16,000 ຫຼື 15,000 ນີ້ ເພິ່ນກໍໄປຂາຍຫວ່າງ 10 ປາຍ ຫຼືວ່າ 20,000 ເນາະ. ໂດຍ. ກໍພໍໄດ້ຄ່ານ້ຳມັນເນາະ. ໂອ້ໂທ້ ໃຜເປັນຫຍັງອັນນະບາດນີ້ເນາະ. ອໍ ຮ້ອງແຊວໆ ບາດນີ້ ກິນເຝີແຊບບໍ່? ແຊບຢູ່ບໍ່? ສົງໄສກິນເຝີແຊບນະນີ້ນະ ນ້ອງພອນບໍ່ຮ້ອງອີກ ພີ່ນ້ອງເອີຍ ສົງໄສກິນເຝີແຊບແລ້ວນີ້. ເພິ່ນກໍ ເຈົ້າມາສົ່ງເພິ່ນນີ້ບໍ່ ຫຼືແນວໃດ? ໃຫ້ມາສົ່ງໝູ່ກັບກີນີ້ ມັນຜູ້ຂັບລົດໄປກີນີ້ກັບສອງສາມຖົງ ສີ່ຖົງ ແລ້ວມາສົ່ງໃຫ້ໝູ່ຢູ່ໃນຮ້ານນີ້ຕົວນີ້. ປະມານ 20 ຖົງ. ສົ່ງເພິ່ນແລ້ວຮຽບຮ້ອຍແລ້ວ? ຍັງ. ຍັງບໍ່ໄດ້ໄປບໍ່? ຍັງຊິໄປສົ່ງຈັກໜ້ອຍດູ. ເອີ ເຈົ້າເອົາມາທັງໝົດເທົ່າໃດ? ກີນີ້ບໍ່ໄດ້ນັບ ໄປສົ່ງຍ່ອຍໆ ຍ່ອຍໆ ໃຫ້ເຂົາແລ້ວຈົນລືມ. ເອີ ຍັງເຫຼືອສ່ຳນີ້ເນາະ. ໂດຍ. ໂອ້ ເຈົ້າເຄີຍກິນບໍ່ນີ້ນ້ອງ? ຄັ້ງແລກເນາະ. ໂດຍ. ໂອເຄ ອ້າຍກໍຄືກັນຈ້ະ ຄືຊິ ແຕ່ຄົນອື່ນເວົ້າແຊບ ແຕ່ບໍ່ຮູ້ຈັກປາກໃຜປາກມັນ ແຕ່ຄົນອື່ນວ່າແຊບ. ແມ່ນບໍ່? ໂດຍ. ຢູ່ບ້ານແກ້ງຈອງ ຢູ່ໝ່ອງໃດເຮືອນເຈົ້າ? ເຮືອນຫຼັງໃກ້ຄົວເດ້. ໃກ້ຄົວ. ເຮືອນກໍ່ຫຼັງສົ້ມໆ. ເຮືອນກໍ່ຫຼັງສົ້ມໆ. ໂດຍ. ຢູ່ ກໍຄືຂ້າມຂົວໄປພຸ້ນບໍ່ ຫຼືວ່າບໍ່ໄດ້ຂ້າມຂົວ? ໃກ້ເຮືອນນ້ອງແພນນັ້ນເດ້ ລຸງຂອງແພນເອີ້ນພໍ່ກັນນະລຸງ ເຮືອນພໍ່ບ້ານນະລຸງ. ເອີ ຂ້ອຍວ່າຂ້ອຍຄຸ້ນໆຢູ່ ຂ້ອຍຄືເຄີຍເຫັນເຈົ້າ. ນ້ອງຫົວ ຄັ້ງແລກບໍ່ຊິກິນ? ໂດຍ. ເອີ ໂອເຄ ດຽວຊື້ຊ່ອຍນ້ອງເພິ່ນກ່ອນເນາະ. ໂດຍ. ມາ ເອົາມາສາມຊອງກໍໄດ້ເນາະ ເນາະ. ຂອງເຈົ້າກິນຫຍັງຫົວ? ແບບກິນເຂົ້າປຽກຫຼືກິນເຝີ? ເຂົ້າປຽກ. ເຂົ້າປຽກເນາະ. ເຂົ້າປຽກຊອງກໍໄດ້. ເຈົ້າກິນເຂົ້າປຽກຫຍັງບູ? ເອີ ບູມເຈົ້າເນາະ. ບຸດ. ກິນເຝີ. ກິນເຝີເນາະ. ອັນນີ້ເຝີ ອັນນີ້ເຂົ້າປຽກ. ຂ້ອຍກິນເຂົ້າປຽກ ອັນຄືນ້ອງເພິ່ນກໍໄດ້ເນາະ. ໂດຍ. ຂ້ອຍລອງເບິ່ງເຂົ້າປຽກເນາະ. ສູດອີຫຍັງນີ້? ສູດງົວເພິ່ນວ່າເນາະ. ສູດງົວ. ອັນນີ້ສູດຫຍັງ? ສູດໝູ. ສູດໝູ ເຂົ້າປຽກສູດໝູ. ເອີ ສູດໝູເນາະເນາະ. ໃສນີ້ຄືບໍ່ເຫັນມີເງິນບາດນີ້? ຕິດໜີ້ເປັນຫຍັງອັນນີ້? ພີ່ນ້ອງເອີຍ ເນາະ ຈ່າຍເງິນນ້ອງເພິ່ນກໍ ຊື່ຫຍັງກໍເຈົ້ານະ? ອິນ. ນ້ອງອິນ ເອົາ. ໂດຍ. ເອີ ແມ່ນຫຍັງ? ຮະ? ບໍ່ມີເງິນທອນ. ໂອ້ ແມ່ຄ້າບໍ່ມີເງິນທອນບໍ່? ໂດຍ. ມີ QR ບໍ່? ບໍ່ ບໍ່ໄດ້ຖືໂທລະສັບມາ ໂທລະສັບເບິດແບັດ. ອ້າວ ບາດນີ້ ສອງຫໍ່ນີ້ກໍ 60 ເນາະ ເອີຍ ສາມຫໍ່ 60 ເນາະ. ໂດຍ. ເບິ່ງ ນ້ອງຫົວມີເງິນໃຫ້ອ້າຍແລກບໍ່? ບໍ່ມີໃຫ້ແລກຄືກັນ. ຢ່າລະມີ ເບິ່ງຊົງຄືຊິມີ ກີ້ນີ້ວ່າຊິທອນໃຫ້ໝູ່. ເອີ ໂອ້ ເງິນ ໂອ້ຍ ແມ່ຄ້າເງິນບັກຫຼາຍໆນະ. ທອນໃຫ້ 40. ແມ່ນ 40 ພໍດີແຫຼະ ຫັ້ນເດ້. ໂອ້ ເອີ ພໍຂ້ອຍຄືໄດ້ຫຼາຍເນາະ. ເງິນໃບດຽວໄດ້ບັກຫຼາຍກັບມາພີ່ນ້ອງເອີຍ. ເອີ ຂອບໃຈເດີ. ໂອເຄ ເອົາ ຂອບໃຈຄືກັນ. ອຸດໜູນມາຫຼາຍໆເດີ. ຖ້າຖືກໃຈເນາະ ດຽວແວະໄປຊື້ອີກກໍໄດ້. ໂດຍ. ຮູ້ຢູ່ ອັນ ເພິ່ນວ່າໃກ້ກັບເຮືອນນ້ອງແພນ ເພິ່ນວ່າ ພີ່ນ້ອງເອີຍເນາະ. ທາງນ້ອງເພິ່ນນີ້ຂາຍມາໄດ້ປະມານ 30 ຖົງແລ້ວ ແຕ່ມາກີ້ນີ້ ເອົາມາກີ້ນີ້ລະຂາຍ 30 ຖົງແລ້ວ ໝົດ 30 ຖົງແລ້ວ. ສະແດງວ່າແຊບອີ່ຫຼີຊັ້ນເນາະ. ໂດຍ. ຂາຍດີ ຂາຍດີ. ເອົາ ຂໍໃຫ້ເຮັງໆ ປັງໆ. ໂດຍ. ເນາະ ຂໍໃຫ້ ເດີ ຂາຍໝານໆ ເດີນ້ອງເດີ. ໂດຍ. ເນາະ ເຂົ້າມາຖືກຈັງຫວະນ້ອງເພິ່ນມາຂາຍພໍດີ ພີ່ນ້ອງເອີຍເນາະ ມາຂາຍນີ້ແຫຼະ ຢູ່ເຮືອນນ້ອງຫົວເນາະ. ໂດຍ. ເຈົ້າກໍ ແລກໆ ຄິດວ່າເຈົ້າຊິບໍ່ກ້າອອກກ້ອງຊີ້ດອກເນາະ ຄິດວ່າເປັນແມ່ຄ້າຊິຢາກອາຍຊີ້ດອກ ບໍ່ວ່າເນາະ. ມາຂາຍເຄື່ອງຢາກອາຍຢູ່ ມັນກໍເປັນໄປບໍ່ໄດ້ແຫຼະພີ່ນ້ອງເອີຍເນາະ ແມ່ນບໍ່ຫົວ? ເອີ ໄປຊະ ຂອບໃຈຫຼາຍໆເດີນ້ອງເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ. ພີ່ນ້ອງເອີຍເນາະ. ໂອ້ ລວກແລ້ວຮຽບຮ້ອຍ ໃສ່ເຄື່ອງປຸງຮຽບຮ້ອຍເນາະ. ອັນນີ້ແກງໜໍ່ໄມ້ເພິ່ນຫວ່າງເວັນນີ້ເນາະ. ກິນລອງເບິ່ງດູເນາະ. ມາແມ່ຕູ້. ສະບາຍດີ. ໂດຍ ມາແມ່. ລາວເວົ້າບໍ່ໄດ້ບໍ່? ໂດຍ. ເອົາ ມາກິນ ມາກິນນີ້ ເອົາໃຫ້ລາວໂລດຖ້ວຍອ້າຍນີ້. ອ້າຍນີ້ ບໍ່ ອ້າຍກິນເຝີມາແລ້ວ ອ້າຍຊິກິນແກງໜໍ່ໄມ້ ເອົາໃຫ້ລາວຖ້ວຍໜຶ່ງ. ເອົາໃຫ້ລາວໂລດ. ໃສເຮືອນລາວຢູ່ໃສ? ຢູ່ພຸ້ນ ຢູ່ໄກນ້ຳເຊ. ລາວມາຫຼິ້ນນຳເຈົ້າ. ເອົ້າ ໄດ້ຈັ່ງເວົ້າກັນຮູ້ເລື່ອງ. ລາວເວົ້າບໍ່ເປັນ. ເວົ້າເຈົ້າແລ້ວ ໄດ້ຈັ່ງເວົ້າກັນກັບລາວຮູ້ເລື່ອງຫວາ? ບໍ່ໄດ້ເຄີຍ. ລາວມີຄອບຄົວແລ້ວ? ຜົວລາວປະແລ້ວ ລາວຢູ່ນຳພໍ່ແມ່. ສະແດງວ່າລາວເປັນແມ່ຮ້າງ ມີລູກ? ລູກລາວເສຍແລ້ວ. ຈະບໍ່ມີຈັກຄົນບໍ່ລູກລາວນັ້ນ? ໂດຍ. ແອມບໍ່? ຮະ? ເຜັດ. ແອມ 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 ແອມ. ແຊບບໍ່ຫົວ? ແຊບ. ໃຊ້ໄດ້ຢູ່ເນາະ ພີ່ນ້ອງເອີຍເນາະ. ເບິ່ງສີມືນ້ອງຫົວກ່ອນ ແກງໜໍ່ໄມ້ນີ້ພີ່ນ້ອງ ເປັນຈັ່ງໃດ? ໃຜແດ່ໄດ້ກິນນະ? ລຸງເຮີມ ບ່າວບຸນ ບ້ານປ່າ ແລ້ວກະບ່າວໄລ. ກາຣັນຕີແນວໃດ? ແຊບບໍ່? ແນວໃດ? ແຊບຢູ່ ໄດ້ຢູ່. ໂອ້ ກິນເອື້ອຍກິນ. ເຮືອນລາວສ່ຳນີ້ບໍ່? ໄດ້ ທຳນາ. ບ່າວລາວບໍ່ເຫັນບໍ່? ນ້ອງໄປຊື້ໄກ່ກັບບ່າວໄລຫັ້ນເດ້ ໄປໃຫ້ໝີ. ຊື້ໄກ່ແທ້ ບໍ່ໄດ້ເຫັນ. ບໍ່ໄດ້ເຫັນຄລິບ. ອັນບໍ່ໄດ້ເບິ່ງ. ໄກ່ລາວບໍ່ ຫຼືແນວໃດ? ໄກ່ ນ້ອງຊື້ໄກ່ໂຕຜູ້ຫັ້ນເດ້ ໂຕໜຶ່ງຫັ້ນ ໄປຊື້ກັບບ່າວໄລມື້ນັ້ນເດ້. ໄກ່ລາວນີ້ນະ? ໄກ່ພໍ່ລາວ. ມີພີ່ນ້ອງຈັກຄົນນະ? ຫຶ? ລາວມີພີ່ນ້ອງຈັກຄົນ? ອ້າຍລາວຢູ່ບ້ານພຸ້ນ ອ້າຍເອົາເມຍ. ມາເດີພີ່ນ້ອງເດີ ແກງໜໍ່ໄມ້ນ້ອງຫົວກໍອະລ່ອຍເໝືອນກັນນະເນຍ. ຄັບຜົມ ຄັບ ຄັບ. ມານ້ອງບຸດ ມາ ມາ. ກິນ ກິນ ກິນ. ລາວເຜັດບໍ່? ລາວກິນເຜັດ ໃສ່ໜ້ອຍດຽວ. ລາວກິນເຜັດບໍ່ໄດ້ບໍ່? ບໍ່ຮູ້ ໂຕນີ້ແມ່ສາວລາວ ລາວປຸງໃຫ້ ລາວໃສ່ເຜັດຫຼາຍ. ໃຜຊື້ອັນເຫັດຫູໜູມາໃຫ້ນີ້? ບໍ່ ເກັບເອົາ. ໂອ້ ເກັບເອົາບໍ່? ໂດຍ. ເຫັດຫູໜູພີ່ນ້ອງນີ້. ເຂົ້ານີ້. ລາວອາຍຸເທົ່າໃດ? ໂອ້ ຫຼາຍ. ຮອດບໍ່ 50? ບໍ່ຮອດ. ເທົ່າໃດ? 40 ບໍ່? ສາມປາຍເນາະ. 36 37 ເນາະ. ແມ່ນ. ແມ່ນບໍ່? 36 37 ນີ້ ປະມານນີ້ແຫຼະ. ຜົວລາວປະລາວແຕ່ດົນແລ້ວນີ້ນະ. ຈະເອົາຢູ່. ມາອິນຈະເອົາ ມາເນີ ໂຢ. ມາເດີ ກິນເຂົ້າເດີພີ່ນ້ອງ. ບອກລົດຊາດໜ່ອຍຕິ. ແຊບ. ອອກເປັນແບບໃດ? ບໍ່ຮູ້. ອ້າວ ຮູ້ແຕ່ແຊບ ຮູ້ແຕ່ແຊບ. ຮະ? ນ້ອງຫົວວ່າແຊບພີ່ນ້ອງເນາະ. ຕົ້ມ ຖົງໜຶ່ງ 20 ພັນ ຖ້າເປັນເງິນບາດກໍປະມານ 40 ບາດ. ເຜັດມາກ. ເຜັດມາກເລີຍອະ. ເຜັດເພິ່ນວ່າພີ່ນ້ອງເນາະ. ອັນນີ້ເຮົາເອົາໃຫ້ເອື້ອຍເພິ່ນກິນພີ່ນ້ອງເນາະ. ເພາະວ່າເຫັນລາວມາຫຼິ້ນນຳນ້ອງຫົວເນາະ ກໍເລີຍໃຫ້ລາວກິນ ເພາະວ່າເຮົາກໍກິນເຝີມາແຕ່ຕອນເຊົ້າ. ກໍເລີຍວ່າໃຫ້ເອື້ອຍເພິ່ນກິນຊະ. ເຜັດແຮງບໍ່ນ້ອງ? ແລ້ວເຈົ້າໃສ່ໝາກພິກຫຼາຍ? ນ້ອງໃສ່ໜ້ອຍດຽວນີ້ຄ່ະ ແມ່ຂາໃສ່ມາ. ຮະ? ມັນໃສ່ໜ້ອຍດຽວ ແລ້ວກໍຍັງເຜັດ. ນີ້ຫາກເດັກເຂົາໃສ່ໝົດນີ້. ເຜັດ. ກິນບໍ່ໄດ້. ເອົາເຜັດໜ້ອຍເນາະ. ກິນຕອນທ່ຽງແຊບ ແກງໜໍ່ໄມ້ເນາະ. ເນາະ ພີ່ນ້ອງເອີຍ. ແກງສຸກແລ້ວ ແລ້ວກໍປຸງ ແລ້ວກໍຕັກມາກິນເລີຍແຊບ. ອັນນີ້ມັນເຢັນແລ້ວ. ຂ້ອຍອອກໄປພໍດີເລີຍ ພີ່ນ້ອງເອີຍ. ປະມານຈັກໂມງບໍ່ ຊຸມບ່າວໄລລຸງເຮີມມາ? ບ່າຍໂມງບໍ່? 1 ໂມງ 2 ໂມງ. ພໍດີນ້ອງແກງຫາກໍແລ້ວສຸກ ນ້ອງຫາກໍແລ້ວກິນເຂົ້າແລ້ວກໍມາ. ໂອເຄຊະ ພີ່ນ້ອງເອີຍເນາະ. ແລ້ວກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ເຂົ້າມາຖືກຈັງຫວະ ນ້ອງອິນບໍ່ ລາວຊື່ອິນບໍ່ ລາວມາຂາຍເຝີສຳເລັດຮູບ ພີ່ນ້ອງເອີຍເນາະ ກັບເຂົ້າປຽກ. ກໍເລີຍຊື້ຊ່ອຍລາວ ໃຫ້ນ້ອງຫົວກິນລອງເບິ່ງເນາະ. ກິນເຜັດບໍ່ໄດ້ ໃສ່ໝາກພິກຫຼາຍບໍ່ໄຫວໄດ໋ບາ. ເຜັດແລ້ວບາ. ໂອ້ ເຜັດມາກໆເລີຍ. ຄວັນອອກຫູເລີຍ ຄວັນອອກຫູເລີຍວ່າ ເຫັນສວນໝາກພິກແຫຼະ. ເອົາ ພໍ້ກັນໃໝ່ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີເດີພີ່ນ້ອງເດີ ສະບາຍດີເດີເອີຍເດີ. ໄປ ພໍ້ກັນໃໝ່ພີ່ນ້ອງ.